ສະບາຍດີເນາະ. ເຊົ້ານີ້ບ່າວຊຽງສາຍຂຽວກໍຢາກຈະມາທັກທາຍແຟນມິດລາຍການເນາະ. ມື້ນີ້ບ່າວຊຽງສາຍຂຽວມີຄລິບໃຫ້ກຳລັງໃຈຕອນທີໜຶ່ງ. ມີຊາຍຄົນໜຶ່ງຊື່ວ່າສົມພອນເນາະ, ລາວເປັນບຸກຄົນທີ່ປະສົບຜົນສຳເລັດໃນໜ້າທີ່ວຽກງານເນາະ. ຕອນທີ່ຮຽນຢູ່ທີ່ມະຫາໄລ ລາວເອງກໍໄດ້ຄະແນນເອທຸກໂຕເນາະ, ຮຽນຈົບມາກໍໄດ້ໃບປະກາດກຽດນິຍົມ. ເມື່ອສະໝັກງານເອງ ລາວເອງກໍໄດ້ປະສົບຜົນສຳເລັດໃນໜ້າທີ່ວຽກງານ, ໄດ້ສ້າງຄອບຄົວເນາະ, ມີຄອບຄົວທີ່ໜ້າຮັກ. ແຕ່ມື້ໜຶ່ງເກີດວິກິດການ ເຮັດໃຫ້ຊີວິດຂອງສົມພອນປ່ຽນໄປ. ມື້ນັ້ນເອງເປັນມື້ທີ່ສົມພອນຢາກຈະຄິດຂ້າຕົວຕາຍ. ລາວກໍເລີຍໄດ້ຂີ່ລົດເນາະ ໄປຊອກບ່ອນທີ່ຢາກຈະໂດດຕຶກ ເປັນສະຖານທີ່ທີ່ລາວຄິດວ່າຢາກຈະຂ້າຕົວຕາຍ. ລາວເຫັນຕຶກຮ້າງຕຶກໜຶ່ງທີ່ຢູ່ຖະໜົນ, ລາວຈອດລົດ. ຫຼັງຈາກນັ້ນລາວລົງຈາກລົດ ແລະ ລາວກໍຍ່າງຂຶ້ນໄປຕຶກ ຮອດຊັ້ນທີ 5. ໃນຂະນະທີ່ລາວຍ່າງຂຶ້ນຮອດຊັ້ນທີ 5 ນັ້ນ, ສົມພອນເອງກໍກວາດສາຍຕາໄປທີ່ລອບໆ ເບິ່ງບ່ອນວ່າບ່ອນໃດຈະເໝາະສົມໃນການໂດດຂ້າຕົວຕາຍ. ໃນຂະນະທີ່ສົມພອນກວາດສາຍຕາເບິ່ງທີ່ລອບນັ້ນ, ປາກົດວ່າເຫັນຊາຍຄົນໜຶ່ງທີ່ແຂນຂາດເບິດສອງເບື້ອງ ຍ່າງມາດ້ວຍຄວາມ ເອີ້ນວ່າໃດ ຍ່າງມານີ້ແບບແຮັບປີ ດີໃຈ, ຍ່າງມາດ້ວຍຄວາມກະໂດດໂລດເຕັ້ນ, ເຕັ້ນໄປເຕັ້ນມາ, ເຕັ້ນແບບມີຄວາມສຸກເນາະ. ເຮັດໃຫ້ສົມພອນເອງເກີດຄວາມຄິດໃນໃຈວ່າ ເອ ເປັນຫຍັງຊາຍແຂນຂາດທັງສອງເບື້ອງນີ້ ລາວຄືມີຄວາມສຸກແທ້? ທັງໆທີ່ລາວເອງກໍມີຕີນມີມືເນາະ, ການສຶກສາກໍຈົບໃບກຽດນິຍົມ ແລ້ວກໍມີເງິນເດືອນ, ແຕ່ເກີດວິກິດຊື່ໆ ເຮັດໃຫ້ລາວເປັນຫຍັງຕ້ອງຄິດຢາກຂ້າຕົວຕາຍ. ລາວຈຶ່ງຕັດສິນໃຈເນາະ ຍ່າງລົງຂັ້ນໄດ ແລະ ໄປຖາມຊາຍພິການທີ່ແຂນຂາດສອງເບື້ອງວ່າ ເປັນຫຍັງຊີວິດຂອງເຈົ້າຄືມີຄວາມສຸກແທ້ ທັງໆທີ່ຂາຂອງເຈົ້າຫັ້ນ ທັງໆທີ່ມືແຂນຂອງເຈົ້າຂາດ? ຊາຍພິການນັ້ນຕອບວ່າ ມົດກັດຫຳ. ມັນກໍເລີຍວ່າບໍ່ຮູ້ວ່າຈັກຊິເອົາບ່ອນໃດ, ກໍເລີຍໂດດເຕັ້ນຂຶ້ນມາ ໂດດເຮັດຈັ່ງຊີ້ເນາະ, ໂຢ ມົດກັດຫຳ, ມັນບໍ່ມີແຂນ ຢາກຈະເອົາມົດອອກ. ເຮັດໃຫ້ສົມພອນມີກຳລັງໃຈວ່າ ເອີ ທຸກຄົນກໍປະສົບບັນຫາເນາະ, ຢາກໜູນໃຈວ່າທຸກບັນຫາມີທາງອອກ.